ໄປພີ່ນ້ອງເອີຍ ໄປຫານ້ອງເພິ່ນກ່ອນ. ດຽວໆ ເອົາໄຂ່ກ່ອນ. ມີແຕ່ຢູ່ເຮືອນນັ້ນແຫຼະ. ຕົນ ຮອດເກີບໃສ່ກໍບໍ່ມີ. ມື້ວານນີ້ເວົ້ານຳນ້າບ່າວວ່າຢາກກິນຫຍັງ? ຢາກກິນໝີ່ກັບເຂົ້າປຸ້ນ. ກິນໝີ່ກັບເຂົ້າປຸ້ນ. ເມືອ. ຕອນນີ້ນີ້ບໍ່ຢາກກິນ ເອົາເມືອເດ້. ໄອ້ຕົນນີ້ ນີ້ ອ້າຍຊື້ມາໃຫ້ພີ່ນ້ອງເດີ ເດີ ຊື້ໝີ່ມາໃຫ້ ໃຊ້ເງິນເຮົາເອງນີ້ແຫຼະ. ຮັກຢູ່ບໍ່ນີ້? ຮັກຢູ່ບໍ່? ຮັກສ່ຳໃດ? ຮັກສ່ຳລູກ. ດີແລ້ວ. ເຄີຍໃຫ້ເພິ່ນຢູ່ບໍ່ ເວລາລາວໄປໂຮງຮຽນນີ້ ໃຫ້ເງິນໃຫ້ເພິ່ນຢູ່ບໍ່? ເປັນຈັ່ງຊັ້ນເດີ ສ່ວນນ້າບ່າວກໍບໍ່ມີຫຍັງເດີອ້າຍເດີ ກໍບໍ່ມີຫຍັງມາໃຫ້ ແຕ່ມາຢ້ຽມມາຢາມ. ທາງເຮົາກໍໃຫ້ສ່ຳມີຫັ້ນນະ ພີ່ນ້ອງເອີຍ ມີສ່ຳທີ່ໃຫ້ ເຮົາຢາກໃຫ້ຫຼາຍ ແຕ່ເຮົາກໍບໍ່ມີຫຍັງ ບໍ່ວ່າກັນ ສູ້ໆເດີ. ໂດຍ ບໍ່ແຂງແຮງເດີພີ່ນ້ອງ. ແຕ່ຈັກປີຫາຍມາ? ແຕ່ 9 ເດືອນ. ຂາດສານອາຫານນະ ຄ້າຍໆຄືນ້ອງເດີມພີ່ນ້ອງເອີຍ ທຳອິດນ້ອງເດີມແບບນີ້ແຫຼະ. ໂອເຄ ພໍ່ພີ່ນ້ອງເນາະ ເປີດພາບມາກະຢູ່ບ້ານກັນດອນພີ່ນ້ອງເນາະ ເມືອງທ່າແຕງ ແຂວງເຊກອງພີ່ນ້ອງເນາະ. ກໍບ່າວເຈັບກະມາຊື້ມາມ່າໃຫ້ນ້ອງ ແຕ່ວ່າລືມຊື່ເລີຍພີ່ນ້ອງເອີຍ. ນ້ອງນ້ອຍນະ ຜູ້ທີ່ຢູ່ກັບພໍ່ແມ່ ກັບແມ່ລ້ຽງນະ ພໍ່ແມ່ກໍແຍກທາງກັນພີ່ນ້ອງເນາະ ທີ່ບ່າວເຈັບໄດ້ລົງເມື່ອວານນີ້ພີ່ນ້ອງເນາະ. ແຕ່ວ່າມື້ນີ້ກໍຊື້ມາມ່າໃຫ້ນ້ອງເພິ່ນກ່ອນພີ່ນ້ອງເນາະ. ມາກັບທີມງານຄືເກົ່າພີ່ນ້ອງ ບ່າວຕູນ ອານົງ ແລ້ວກໍບ່າວເມກ ແຕ່ວ່າບ່າວເມກກໍຢູ່ເຮືອນນ້ອງພິນເນາະ ອັບເດດຢູ່ຫັ້ນ. ແຕ່ວ່າທາງເຮົາກໍມາຫາເຄສໃໝ່ ແຕ່ວ່າທາງເຄສໃໝ່ກໍເຈົ້າຂອງເຮືອນບໍ່ຢູ່ພີ່ນ້ອງເອີຍ ນ້ອງດາເພິ່ນພາໄປພີ່ນ້ອງ. ກໍເລີຍ ໂອເຄ ໄປຫານ້ອງເພິ່ນກ່ອນ ຄືເທື່ອນີ້ເຮົາໄດ້ສັນຍາກັນໄວ້ພີ່ນ້ອງເນາະ ວ່າເຮົາຊິມາຫານ້ອງ. ເອົາ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນພີ່ນ້ອງເນາະ. ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວເຈັບ Channel ຄືເກົ່າພີ່ນ້ອງເນາະ. ໄປທັກທາຍທີມງານກ່ອນພີ່ນ້ອງເນາະ. ສະບາຍດີເດີອ້າຍນົງ. ສະບາຍດີພີ່ນ້ອງ. ສະບາຍດີເດີປະຕູນເດີ. ສະບາຍດີເດີ ສະບາຍດີເດີນ້ອງດາ. ສະບາຍດີເດີແມ່ຄ້າ. ອູ້ ຮ້ານແມ່ຄ້າແບບຄັກເລີຍພີ່ນ້ອງເອີຍ. ແບບວິຖີຊີວິດ. ຂາຍຫຍັງແດ່ແມ່? ຫຍັງ? ຕົ້ມຜັກ ຂາຍເຂົ້າປຽກ. ໂທ້ ໂພດ ເປັນຕາຢ້ານເລີຍ. ເອົາມາມ່ານີ້ທີ່ສັ່ງໄວ້ບາງຢ່າງ ເທົ່າໃດກໍເອື້ອຍ? ສະບາຍດີເດີ. ອາໂທ້ ຕົກໃຈ. ນ້ອງດາ ຊ່ອຍອ້າຍແດ່. ນ້ອງດາເພິ່ນພາໄປພີ່ນ້ອງເອີຍ. ນ້ອງດາ FC ຄືຊິຄຸ້ນໜ້າຢູ່ພີ່ນ້ອງເອີຍ. ຍັງເອົາບໍ່? ພຸ້ນຢູ່ລຸ່ມ ຂີ່ລົດເອົາຫັ້ນແຫຼະ. ບໍ່ ເຈົ້າໜ້າ ຂາກັບເຮົາກໍບໍ່ໄດ້ກັບທາງນີ້ ເຮົາກໍອອກໄປທາງນັ້ນເລີຍ. ໄປຂຶ້ນລົດຊັ້ນ. ພີ່ນ້ອງເອີຍ ຂຶ້ນລົດກ່ອນ ໄປ ພີ່ນ້ອງເອີຍ ໄປຫານ້ອງເພິ່ນກ່ອນ. ດຽວໆ ເອົາໄຂ່ກ່ອນ. ໄປ ພີ່ນ້ອງ. ໄປ ອ່ະ ຊອຍແດ່. ໄປ ນັ່ງຫຼັງນັ້ນເດີ. ເດີ ສະບາຍດີເດີ. ໄປ ເຂົ້າໄປ. ນີ້ແຫຼະ ຫຼັງນີ້ແຫຼະ ມື້ວານ ພີ່ນ້ອງເອີຍ. ຢູ່ນີ້ບໍ່ມື້ວານນີ້? ໂດຍ. ວາງນີ້ກ່ອນ. ສະບາຍດີເດີ. ເອີ ສະບາຍດີ. ຊິຖາມຈັ່ງໃດບັດນີ້ ເປັນພໍ່ບໍ່? ເປັນພໍ່ ພໍ່ລ້ຽງ. ພໍ່ລ້ຽງບໍ່? ໂດຍ ຫາກຕົວເອງກໍບໍ່ສະບາຍ. ແນວໃດກໍຂໍອະນຸຍາດເດີ. ໂດຍ ໂດຍ. ອັນນີ້ບໍ່ເຮືອນ? ແມ່ນແຫຼະ. ເປັນພໍ່? ໂດຍ. ພໍ່ລ້ຽງ ພີ່ນ້ອງເອີຍ. ທຳອິດເຮົາຄິດວ່າບໍ່ມີພໍ່ ມີແຕ່ແມ່ລ້ຽງ ແຕ່ວ່າມີພໍ່ກໍດີຄືກັນ. ມີພໍ່ກໍຊ່ຳບໍ່ມີ ພໍ່ກໍພິການ ໄປໃສບໍ່ໄດ້ ເຈັບ ບາງຄັ້ງກໍຊອກ ຄືມື້ວານນີ້ກໍມາຍ້ອນເຈັບຫັ້ນແຫຼະ ຈຶ່ງມາທັນຈຸບ່າວ. ເປັນຫຍັງ? ບາງຄັ້ງກໍຊັກຂຶ້ນ. ລົມຊັກ. ເອີ ລົມຊັກ. ອ້າຍບໍ່? ໂດຍ. ຍາມມັນເປັນ ຮູ້ໂຕບໍ່? ຍາມມັນເປັນ ຮູ້ສຶກແຕ່ຫົວໃຈນີ້ມັນຂຶ້ນຫຍາບໆ ມັນຂຶ້ນ ແລ້ວກໍຮອດຫົວນີ້ກໍຊັກຂຶ້ນ. ບາງຄັ້ງຄິດວ່າຊິໄປຕຶກແຮ່ ຫາກເມຍເຮົາບໍ່ໃຫ້ໄປ ໄປວຽກລາວກໍບໍ່ໃຫ້. ບໍ່ແມ່ນຍ້ອນແນວອື່ນ ຕົວເອງຫັ້ນແຫຼະບໍ່ສະບາຍ ໄປໃສກໍບໍ່ເປັນ ຢູ່ເຮືອນກໍ ຕົວເອງຕໍ່ໄປກໍຍັງອຸກໃຈ ແລະ ຢ້ານທັງເຮືອນທັງຊານເຮົາເປັນແນວນີ້ແນວນັ້ນ ອັນນ່າ ເຮັດວຽກເຮັດອີ່ຫຍັງກໍບໍ່ໄດ້ ຫັ້ນແຫຼະກໍເຫດຜົນຕໍ່ເຮົາເຮັດວຽກບໍ່ໄດ້. ເຈັບດົນນະບໍ່? ເຈັບດົນ ເຈັບເປັນປີ 7 ປີ 7 ປີນີ້. 7 ປີນີ້? ໂດຍ. ນັ້ນທາງອ້າຍບໍ່ມີລູກບໍ່? ບໍ່. ເອົາລູກເພິ່ນມາລ້ຽງບໍ່? ເອົາລູກນ້ອງສາວມາລ້ຽງ ຫາກລາວ ພໍ່ລາວກໍໜີປະໃຫ້ແມ່ ພໍ່ລາວຢູ່ວຽງ ດຽວນີ້ຫາກຈັກລາວຢູ່ໃສ ຢູ່ໃສກໍບໍ່ຮູ້ ຫາກນ້ອງສາວເຮົາຍັງຢູ່ແຂວງເຮົານີ້ແຫຼະ ຢູ່ແຂວງເຊກອງ. ແຕ່ນ້ອງສາວເອົາຜົວແລ້ວບໍ່? ເອົາແລ້ວ. ເອີ ແລ້ວກໍ ຕ່າງຄົນຕ່າງມີຄອບຄົວນະ ປະມານນັ້ນ. ໂດຍ. ເລີຍນັ້ນທາງອ້າຍທັງອີ່ຕົນຫຼານ. ໂດຍ ຕົນລາວ ນ້ອງສາວລາວກໍຄິດອີ່ຕົນ ອ້າຍບໍ່ມີ ອ້າຍບໍ່ມີ ຫາກອ້າຍກໍເປັນຈັ່ງຊີ້. ເພິ່ນບໍ່ມີລູກ. ໂດຍ ໂດຍ. ເປັນນ້ອງສາວກະສ້າງຄອບຄົວໃໝ່ ຢ້ານຄອບຄົວໃໝ່ບໍ່ຮັກ ເລີຍໃຫ້ຢ້ານແນວນັ້ນແຫຼະ ຕາມເບິ່ງ. ເພາະວ່ານ້ອງສາວເຮົາກະມີລູກສອງຄົນ ຜູ້ໜຶ່ງໃຫ້ນ້ອງລ້ຽງ ໂອ້. ຜູ້ຫຼ້ານີ້ໃຫ້ອ້າຍ. ໂດຍ ໂດຍ. ກໍຍ້ອນອ້າຍບໍ່ມີ ອ້າຍກໍເປັນຈັ່ງຊີ້ຫັ້ນແຫຼະ. ຈັກປີລະເຮັດເຮືອນ? ເຮືອນນີ້ 3 ປີ. ຝົນກໍຢູ່ໃນນີ້ ຕາມນີ້ແຫຼະ ນ້ຳຖ້ວມກໍຢູ່ຕາມນີ້ ມີແຕ່ຢືນເອົາຫັ້ນແຫຼະ. ນ້ຳຖ້ວມຢູ່ບໍ່? ບໍ່ເຫັນ. ຖ້ວມ ຖ້ວມ ນ້ຳຖ້ວມກໍຂຶ້ນ ຢືນບ່ອນຕຽງຫັ້ນ ຢືນກໍບໍ່ໄດ້ ຄຸງຢູ່ເທິງ. ດິນນີ້ ດິນແຫຼະ ດິນອ້າຍ. ດິນນີ້ພໍ່ລາວໃຫ້ຢູ່. ໃຫ້ຢູ່ເລີຍບໍ່? ຈັ່ງວ່າໃຫ້ຢູ່ເລີຍຫັ້ນແຫຼະ ຄືຊິແມ່ນແນວນັ້ນຫັ້ນແຫຼະ ເພາະວ່າດິນຜົນລະປູກເຮົາບໍ່ມີ ດິນນາກໍມີແຕ່ 2 ໄຮ່ ໄດ້ເຂົ້າປີໜຶ່ງກໍສູງສຸດກໍສີ່ສອບ ເພາະວ່າຕົວເອງກໍບໍ່ສະບາຍ ເບິ່ງຮົ້ວເບິ່ງສວນກໍບໍ່ໄດ້ ມີແຕ່ເພິ່ງພາເມຍຢ່າງດຽວຫັ້ນແຫຼະ ເມຍກໍສ່ຳບໍ່ມີຜົວຄືຕົວເອງຫັ້ນແຫຼະ ເພາະວ່າຕົວເອງບໍ່ສະບາຍ. ມື້ໜຶ່ງນີ້ເປັນຈັກມື້ ຄືອ້າຍເວົ້າຫັ້ນນະ ບໍ່ສະບາຍນະ? ໃນມື້ໜຶ່ງຄັນມັນໄດ້ເປັນຄືວານນີ້ເປັນ ເມຍຂ້ອຍບໍ່ໃຫ້ໄປ ຫາກມັນຢາກເປັນນັ້ນ ຄືມື້ນີ້ກໍຢູ່ບໍ່ສະບາຍ ເຈັບໜ້າເອິກ ເຈັບຕົ້ນເຈັບໂຕ ມັນເປັນໄປຈັ່ງຊັ້ນ ໃນເດືອນໜຶ່ງມັນມີສາມສີ່ເທື່ອມັນເປັນ. ແຕ່ບໍ່ຮູ້ວ່າຕອນໃດ? ຮູ້ສຶກ ແຕ່ວ່າແບບເຮົາບໍ່ຮູ້ວ່າມື້ໃດມັນຊິເປັນແຮງ. ກວດໂຮງໝໍວ່າຈັ່ງໃດໂຮງໝໍ? ໂຮງໝໍເພິ່ນວ່າກະດູກທັບເສັ້ນ ຫາກໂຕນັ້ນກໍບໍ່ແມ່ນເຮົາກວດ ເພາະຕົວເອງຫັ້ນບໍ່ມີເງິນຄຳຊິໄປກວດ ນ້ອງສາວເຮົາສົ່ງໃຫ້ໄປກວດ. ກວດຢູ່ໃສແດ່? ຢູ່ແຂວງເຮົານີ້. ຢູ່ເຊບໍ່ໄດ້ກວດບໍ່? ບໍ່ ບໍ່ເຄີຍໄປ ເງິນຄຳກໍບໍ່ມີ ຄືເຫັນ ເຮືອນຊານກໍແນວນີ້ ຊິລ້ຽງລູກກໍບໍ່ເປັນ. ບວມ ບວມບໍ່ນີ້? ບວມ. ຄັນມັນເປັນ ເວລາມັນເປັນ ມັນໂຕຂຶ້ນ. ໃສລູກສາວໃສ? ຢູ່ໃນເຮືອນ. ນອກເລີຍເນາະ. ເນາະ. ພັກຜ່ອນຫຼາຍໆເດີ. ໂດຍ ໂດຍ. ໂດຍ. ສະບາຍດີເດີ. ສະບາຍດີເດີ. ເອື້ອຍ ສະບາຍດີ. ຊື່ຈັ່ງໃດ ລືມ. ບົວວັນ. ນາງເປັນນະ ເປັນນະໃຫ້ຟັງພວກເວົ້າ. ເປັນ ໄດ້ຫຍັງກິນມື້ນີ້ເອື້ອຍ? ນະ ມີແຕ່ໄຂ່ຕົວມື້ວານເລີຍ. ໄຂ່ຕົວມື້ວານແມ່ນບໍ່? ໂດຍ. ວັນນີ້ກໍຕ້ອງບໍ່ແຂງແຮງຕາມເບິ່ງ. ບໍ່ແຂງແຮງລະ ບໍ່ແຕ່ມີແຕ່ 7 ເດືອນ. ມີແຕ່ 7 ເດືອນ. ໂດຍ. ຮູ້ສຶກວ່າມັນບໍ່ແຂງແຮງນະພີ່ນ້ອງເອີຍ. ແບບຮູ້ສຶກວ່າເມື່ອຍໆ ຄືແບບບໍ່ໄດ້ກິນນົມຫັ້ນນະ ເລັກຕະຊອກເລັກຕະຊອຍຫຍັງ ໜ້າຊິບໍ່ໄດ້ກິນແລ້ວຕາມເບິ່ງ. ມີແຕ່ຕອນນັ້ນຫັ້ນມີເພິ່ນກິນ ຕອນເພິ່ນຍັງນ້ອຍຫັ້ນ ມີເພິ່ນກິນ. ດຽວນີ້ເນາະ ເຊິ່ງດຽວນີ້ ນີ້ເປັນບໍ່? ເຄີຍກິນຢູ່ບໍ່ເລັກຕະຊອຍ? ບໍ່. ດຽວນີ້ບໍ່ເຄີຍກິນລະ? ບໍ່. ໃຕ້ຕົນນີ້ພີ່ນ້ອງ ບ່າວເຈັບກໍບໍ່ຮູ້ຫຍັງນະ ເພາະວ່າທາງຜູ້ໃຫຍ່ເພິ່ນກໍບໍ່ມີໃຜຊ່ອຍນ້ອງເພິ່ນເນາະ. ບໍ່ໄດ້ໄປໂຮງຮຽນບໍ່ມື້ນີ້? ໄປ. ໄປ. ຕອນແລງຊິກິນຫຍັງເອື້ອຍ ຕອນແລງ? ກິນແຕ່ໄຂ່. ກິນໄຂ່ຕົວນີ້ນີ້. ໂດຍ. ເຂົ້າຍັງເຫຼືອຈັກສອບ ເຂົ້າເຫຼືອເທົ່ານີ້ນີ້? ໂດຍ. ເຂົ້າເບິດໄດ້ຊິເຮັດແນວໃດ? ເຂົ້າເບິດ ມານັ່ງນີ້ກໍໄດ້. ເຂົ້າ ໂດຍ. ເຂົ້າໝົດກໍມີແຕ່ຢູ່ໄປຕາມນັ້ນ ແລ້ວກໍໃຜຄິດຊິຕົນສົງສານກໍໃຫ້ບອກ ກໍບໍ່ຈັກຊິເວົ້າ. ນະ ຕົນອ້າຍ ອັນນີ້ກໍໃຫ້ຕົນນະເນາະ. ອັນນີ້ກໍອີ່ຕົນ ຈັກຊິເຮັດແນວໃດ ເບິ່ງຊິຖາມອ້າຍເພິ່ນກ່ອນ ຖາມອ້າຍ ເພາະວ່າເພິ່ນຮູ້ຫັ້ນນະ ຖານະຄອບຄົວແດ່. ເວລາບໍ່ມີແນວກິນນີ້ ອ້າຍເຮັດແນວໃດ? ບໍ່ມີແນວກິນກໍມີແຕ່ເມຍຫັ້ນແຫຼະຊິພາໄປຫາເງິນ. ໃຜມີບ່ອນໃດເຂົາຮັບຈ້າງເປັນມື້ເປັນວັນກໍໄປນຳເຂົາຫັ້ນແຫຼະ. ອ້າຍອັນນີ້ກໍມີແຕ່ຢູ່ເຮືອນນັ້ນແຫຼະ. ອີ່ຕົນພີ່ນ້ອງ ຮອດເກີບໃສ່ກໍບໍ່ມີ. ລຳບາກບໍ່ອ້າຍ? ລຳບາກແຮງບໍ່ຢູ່ຫັ້ນນີ້? ລຳບາກ. ເພາະວ່າເກີບໃສ່ຊຸມື້ນີ້ກໍເກີບນ້ອງຊາຍໃຫ້ ຕູ້ເຢັນກໍເພເກົ່າແລ້ວ ພີ່ນ້ອງເອົາໃຫ້. ຕູ້ເຢັນ ດຽວນີ້ກໍໃຊ້ບໍ່ເປັນດອກ. ນະ ເຮົາບໍ່ເປັນຜົວກໍຊ່ຳບໍ່ມີຜົວ ເພາະວ່າເຮົາຕົວເອງກໍບໍ່ສະບາຍ ເຮືອນຊານກໍເຮັດບໍ່ໄດ້. ຫາກິນຢາກກໍບໍ່ເປັນ ໝູ່ໄດ້ກົບຂຽດເຮົາກໍຢາກກິນນຳເຂົາ ບຸນສິນກິນທານມີແຕ່ຖ້າເບິ່ງເຂົາກິນນັ້ນແຫຼະ. ຄືລູກນີ້ຢາກກິນຂະໜົມກໍບໍ່ມີເງິນຊິໃຫ້. ອົດເອົານະ ບົວວັນ ອົດເອົາເດີ ອົດທົນເດີ ບໍ່ມີກໍບໍ່ກິນ. ອົດທົນ ແຕ່ຮູ້ສຶກວ່າແບບເບິດໃນຄອບຄົວ ຮູ້ສຶກວ່າບໍ່ສະບາຍເບິດນະ ຕາມເບິ່ງບໍ່ແຂງແຮງຄືເອື້ອຍນີ້ກະ ແມ່ນ ລາວກໍບໍ່ແຂງແຮງ ຮັກຈຳເປັນຕົວເອງຫັ້ນແຫຼະ ເປັນໜັກກວ່າ ຮອດຊິລົ້ມຊິຕາຍ ຄັນເວົ້າລວມແລ້ວ. ອັນນີ້ຄືສັງກະສີມຸງນີ້ກໍໄປເກັບ ເກັບເອົາ ເກັບເອົາຕອນມັນປິວແຕ່ເຮືອນເຂົາ ເຂົາຖິ້ມອີ່ຫຍັງເກັບມາໃຊ້. ຄືແປ້ນນີ້ກໍຄືກັນ ນະ ແຕ່ສູ້ນະອ້າຍ ຈັກຊິວ່າຈັ່ງໃດ. ນີ້ຝົນຕົກມັນຮົ່ວ ວັນນີ້ກໍຍັງຮົ່ວ ຢູ່ໃນແຮງຢືນບໍ່ເປັນ ແຮງຮົ່ວ ມັນຢືນບໍ່ເປັນ ມັນຕ່ຳພີ່ນ້ອງ. ຕ່ຳກໍແມ່ນ ເອົາເຂົ້າໄປນັ່ງໃນ ເອົາເດີ ນັ່ງໃນເດີ. ມາ ມາ ຂຶ້ນ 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 ຂຶ້ນ. ນັ່ງຂຶ້ນ ເຈົ້າມາຢູ່ນຳພວກບ່າວເຈົ້າ. ນີ້ ນີ້ມານັ່ງຂຶ້ນ ຂຶ້ນມາ. ງອກ ໄດ້ເດ້ເນາະ ນັ່ງໄດ້ເນາະ. ເວລາເຂົ້າໃນນີ້ຢືນບໍ່ໄດ້ເດ້ ມັນຕ່ຳ ຢືນບໍ່ໄດ້ ມັນຕ່ຳ. ຕ່ຳ. ລອງເບິ່ງ ຂຶ້ນແລ້ວກໍຢືນນະ. ຫົວມັນກໍຫົວນີ້ ໂອ້ຍ ຫົວໝົດ ນັ້ນກໍຫົວນີ້. ໂດຍ ໂດຍ ຂອບໃຈ ຂອບໃຈຫຼາຍໆ ຜູ້ໃຫຍ່ໃຈດີເດີ ທັງພວກບ່າວພ້ອມ. ນີ້ກໍຫົວ ນີ້ກໍໄປເກັບສັງກະສີ ໂຕມັນປິວ ໂຕຂ້ອຍຖິ້ມ ເອົາມາຍັດໃສ່. ມັນຫົວເລີຍຫວາ? ຮະ? ຫົວ ໂຕນີ້ ຫົວເລີຍ ຫົວແຮງ. ໂດຍ ໂອ້ ມັນແຕກ ນີ້ເດ້ ແລ້ວ ແຕກ ມັນແຕກ ນີ້ກໍແຕກ ນີ້ກໍແຕກ ຫັກມັນບໍ່ໄດ້ຕິດ ຫົວເລີຍ. ຄັນບໍ່ໃສ່ອັນນີ້ ບ່ອນນີ້ ຄັນຕົກແຮງກໍຫົວ ນ້ຳກໍຖ້ວມນີ້. ແມ່ນແນ່ນອນ ມັນຕ່ຳເດ້ ຢູ່ນີ້ມັນຕ່ຳແຮງນະ. ອັນບ່ອນຫັ້ນກໍຫົວໝົດ. ເບິ່ງ ຂໍອະນຸຍາດເດີ. ໂດຍ ໂດຍ. ມັນຕ່ຳແຮງ ຢືນບໍ່ໄດ້ເດ້ຢູ່ຫັ້ນ. ບໍ່ໄດ້ ອັນນີ້ກະຜ້າແອມລາວເຂົາຖິ້ມ ເອົາໄປເກັບມາໃສ່. ຕູ້ເຢັນກະເພ ໃຊ້ຫຍັງບໍ່ໄດ້. ເຢັນນີ້ໄວ້ໃສ່ອັນນີ້ຊື່ ແຕ່ວ່າໃຊ້ບໍ່ໄດ້ແລ້ວ. ມາໂສ້ຊື່. ຕູ້ເຢັນເກົ່າ. ຕູ້ເຢັນມາໂສ້. ໂດຍ ພີ່ນ້ອງເອົາໃຫ້ ຫາກເຮົາກໍບໍ່ມີເງິນຄຳຊິແປງ ຮອດໄປກວດຕົວເອງກໍບໍ່ເປັນ. ຮູ້ສຶກວ່າບໍ່ສະບາຍນະນ້ອງ. ເປັນໄຂ້ບໍ່? ຊ່ວງຫັ້ນກໍເປັນໄຂ້. ບໍ່ຢ້ານ ບໍ່ຢ້ານ. ຢ້ານ. ອັນນີ້ຮອດເກີບຊິໃສ່ກໍບໍ່ມີ ເກີບໃສ່ນີ້ກໍນ້ອງຊາຍໃຫ້ ເກີບເຂົາຖິ້ມ. ເກີບໃຜ? ເກີບຕົວເອງ. ໂດຍ ສະບາຍດີບໍ່? ເວົ້າໄດ້ແລ້ວ. ເວົ້າກັບພວກບ່າວ. ຂອບໃຈເດີ. ມື້ວານນີ້ເວົ້ານຳນ້າບ່າວວ່າຢາກກິນຫຍັງ? ຢາກກິນໝີ່ກັບເຂົ້າປຸ້ນ. ກິນໝີ່ກັບເຂົ້າປຸ້ນ. ເມືອ. ຕອນນີ້ນີ້ບໍ່ຢາກກິນ ເອົາເມືອເດ້. ໄອ້ຕົນນີ້ ນີ້ ອັນນີ້ມີສະບາຍ. ອ້າຍຊື້ມາໃຫ້ພີ່ນ້ອງເດີ. ເດີ ຊື້ໝີ່ມາໃຫ້ ໃຊ້ເງິນເຮົາເອງນີ້ແຫຼະ. ຕົນຮູ້ສຶກວ່າແບບບໍ່ແຂງແຮງ ບໍ່ໄດ້ກິນນົມອີ່ຫຍັງນະ. ເຂົ້ານ້ຳເດ້ ຕຳປາຫາແນວໃດກິນ? ມີແຕ່ເມຍແຫຼະໄປຮັບຈ້າງ ຄັນມີຜູ້ຮັບຈ້າງບໍ່ເປັນວັນ ລາວກໍໄປນຳເຂົາ. ຄັນເຂົາໃຫ້ກໍພໍໄດ້ຊື້ເປັນໂລ ເພາະວ່າເຂົ້າເຮົາກໍບໍ່ໄດ້. ມື້ນີ້ສຸດໆ ປີໜຶ່ງ ປີນີ້ ຄືປີນີ້ກໍມີແຕ່ສີ່ສອບປາຍ. ເຂົ້ານາບໍ່? ສີ່ສອບ. ໂດຍ. ທາງນີ້ນີ້ບໍ່ປາກເລີຍເນາະ. ສະບາຍດີຢູ່ບໍ່? ຊື່ຈັ່ງໃດອ້າຍ? ຊື່ໂພນຄຳ. ໂພນຄຳ. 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 ໂດຍ. ເດີ. ເອື້ອຍເດ້? ລາວອັນຊື່ບຽກ. ບຽກ. ຊື່ບຽກ. ໂດຍ. ເອື້ອຍບຽກ. ເບກ. ອາຍຸຈັກປີລະ? ຕົວເອງ. ໂດຍ. 37. 37 ລຸ້ນອ້າຍເດ້ ລຸ້ນອ້າຍ ອ້າຍອານົງນະ. ໂດຍ ກໍລຸ້ນອ້າຍ. ເທົ່າໃດເອື້ອຍ? 35. ລຸ້ນອ້າຍລຸ້ນເອື້ອຍໝົດຫັ້ນແຫຼະເນາະ. ເພິ່ນກໍ ເອື້ອຍນີ້ບໍ່ມີລູກເລີຍບໍ່? ມານີ້ແຫຼະ ອາສາມາລ້ຽງຫຼານ. ທາງພໍ່ແມ່ຂອງເພິ່ນກະແຍກທາງກັນ ແລ້ວກະຕ່າງຝ່າຍກະຕ່າງເອົາຄອບຄົວໃໝ່. ຮັກຢູ່ບໍ່ນີ້? ຮັກຢູ່ບໍ່? ຮັກສ່ຳໃດ? ຮັກສ່ຳລູກ. ຮັກສ່ຳລູກ. ຮັກສ່ຳລູກຕົວເອງ. ດີແລ້ວ. ເຄີຍໃຫ້ເພິ່ນຢູ່ບໍ່? ເວລາລາວໄປໂຮງຮຽນນີ້ ໃຫ້ເງິນໃຫ້ເພິ່ນຢູ່ບໍ່? ໃຫ້ ຫາກແນວນັ້ນມັນບໍ່ມີ ຈະບໍ່ມີກໍບໍ່ໃຫ້. ບໍ່ມີກໍບໍ່ໃຫ້ ມື້ມັນມີກໍສູງສຸດກໍ 1,000. ສູງສຸດ 2,000 1,000 2,000. ຄັນ ຕອນທີ່ໄດ້ໃຫ້ຫັ້ນເດ້ ສ່ວນຫຼາຍໄດ້ໃຫ້ຢູ່ບໍ່? ສ່ວນຫຼາຍ. ບໍ່. ອົດທົນເດີ. ຮຽນ ປ.ຫຍັງ? ປ. 3 ປ.3 ແມ່ນ. ອາຍຸຈັກປີແລ້ວນີ້ຫຼານ? 9 9 ປີ. ຮຽນຢູ່ບໍ່ດົງປີໜຶ່ງ. ສຳລານ 9 ປີ ຮຽນ ປ.3 ນ້ອງມົນຕາ. ມົນຕາບໍ່? ບໍ່ແມ່ນ. ເປັນຫຍັງ? ບົວວັນ. ບົວວັນ ລືມຕະຫຼອດຊື່. ບົວວັນ. ບົວວັນ. ນ້ອງບົວວັນເດີພີ່ນ້ອງເດີ. ນາງສາວບົວວັນ. ໃຫຍ່ໄວໆເດີ ຮຽນຈົບແລ້ວກໍນີ້ແຫຼະ ລ້ຽງພໍ່ລ້ຽງແມ່ ໜ້າຊິຍາກຢູ່ ສ່ຳຊະຊິຮຽນຈົບ ເງິນຄຳກໍ ຮຽນຈົບໄປກໍເຮັດຫຍັງບໍ່ໄດ້ຄືເກົ່າຫັ້ນແຫຼະ. ດີໃຈບໍ່? ດີໃຈ. ນີ້ 100,000 ພີ່ນ້ອງ ມີອັນນີ້ບໍ່ແພງປານໃດ ມີອັນໜຶ່ງ 150,000 ເຂົ້າປຸ້ນບໍ່ໄດ້ຊື້ຊ້ຳ. ເສຍໃຈບໍ່? ບໍ່ໄດ້ຊື້ເຂົ້າປຸ້ນ. ຕົວນີ້ກໍຂອບໃຈ. ກໍບໍ່ຮູ້ເດ້ ນ້ອງກຳລັງຮູ້ ເຫັນຢູ່ຄລິບບ່າວເຈັບ ນະ. ແນວນ້ອງດາພາໄປບ່ອນຄອບຄົວອື່ນ. ແມ່ນ ແຕ່ວ່າບໍ່ເຈີ ກໍເລີຍແວ່ທາງນີ້ກ່ອນນະ. ເພິ່ນໄປຫຍັງ? ໄປກຣີດຢາງ. ໄປກຣີດຢາງ. ໄປຮັບຈ້າງບໍ່? ແມ່ນ. ແລ້ວເພິ່ນນອນຫັ້ນເລີຍບໍ່? ແມ່ນ ຢູ່ບ້ານປະຕູ. ດົນເດ້ເນາະ. ດົນ. ພາເພິ່ນ ເປັນຈັ່ງຊັ້ນເດີ. ໂດຍ. ສ່ວນນ້າບ່າວກໍບໍ່ມີຫຍັງເດີອ້າຍເດີ ກໍບໍ່ມີຫຍັງມາໃຫ້ຫັ້ນແຫຼະ ມີແຕ່ມາຢ້ຽມມາຢາມ. ສູ້ໆແຫຼະ ເຮັດຈັ່ງໃດ? ທາງເຮົາກໍໃຫ້ສ່ຳມີຫັ້ນແຫຼະ ພີ່ນ້ອງເອີຍ ມີສ່ຳທີ່ໃຫ້ ເຮົາຢາກໃຫ້ຫຼາຍ ແຕ່ເຮົາກໍບໍ່ມີ ພີ່ນ້ອງເອີຍ ກໍບໍ່ວ່າກັນ ສູ້ໆເດີ. ໂດຍ. ໂດຍ ແບບບໍ່ແຂງແຮງເລີຍ ພີ່ນ້ອງເອີຍ. ຂາດສານອາຫານ ແຕ່ຈັກປີອ້າຍເອົາມາ? ແຕ່ 9 ເດືອນ. ຂາດສານອາຫານນະ ຄ້າຍໆຄືນ້ອງເດີມ ພີ່ນ້ອງເອີຍ. ທຳອິດນ້ອງເດີມແບບນີ້ແຫຼະ. ລ້ຽງນ້ຳເກືອ ແລ້ວໃຫ້ຫຍັງແດ່ກິນ ກໍ ກິນແບບພໍ່ແມ່ ກິນເອງ. ໂດຍ. ມັນຊິມີວິຕາມິນຫຼາຍ. ພໍ່ແມ່ກິນແຈ່ວກໍກິນແຈ່ວແຫຼະເນາະ. ໂດຍ ມີແຕ່ກິນແຈ່ວຫັ້ນແຫຼະສ່ວນຫຼາຍ. ສ່ວນຫຼາຍກິນແຈ່ວ ເພິ່ນວ່າຈະກິນຜັກນຳ ນ້ອງເພິ່ນວ່າ. ຂາດສານ ເປັນເພດຊີ້ນໄຂ່ ບໍ່ໄດ້ກິນເດ້ ເປັນນ້ຳ ເປັນນົມ ເປັນຫຍັງ ນົມເປັນຫຍັງ. 9 ເດືອນ ມັນກິນນົມໃຜ 9 ເດືອນ? ກິນນົມມະລິຫັ້ນແຫຼະ. ກິນນົມມະລິ. ຊື້ເອົາ. ໂດຍ. ໂອ້. ມື້ໜ້າຊື້ນົມມາໃຫ້ເດີ. ບາງເທື່ອກໍພີ່ນ້ອງເອົາມາໃຫ້ ແພັກໜຶ່ງ ບໍ່ແມ່ນວ່າເປັນແກັດເດ້ ແພັກ ເຂົ້າໃຈວ່າ ໜຶ່ງ ສອງ ສາມ ສີ່ ຫ້າ ຫົກ ສ່ຳນັ້ນແຫຼະເດີ. ໂດຍ. ບໍ່ໄດ້ຊື້ເປັນແກັດເປັນນັ້ນດອກ ພີ່ນ້ອງເອີຍ ຄືຮູ້ແຫຼະ ບໍ່ເຈັບກໍໄດ້ ບໍ່ຄ່ອຍມີ. ໄປ ບາດນີ້ ໄປ ທີມງານເຮົາ ກັບເດີ. ໄປເດີ ຂອບໃຈ ເດີ ເດີ ບໍ່ເປັນຫຍັງ ພ້ອມທັງນ້າບ່າວ. ໂດຍ ເດີ ຂອບຄຸນຫຼາຍ ໆ ເດີ ສູ້ໆເດີອ້າຍເດີ. ແລະ ຜູ້ທີ່ພາມາ ນີ້ລະ ຂອບໃຈເຖິງນ້ອງສາວເພິ່ນ. ເຄີຍເຫັນລາວບໍ່? ເຄີຍ. ບ້ານດຽວຫັ້ນແຫຼະ. ໂດຍ. ເຄີຍເຫັນລາວເຕັ້ນບໍ່ຕອນບຸນ? ບໍ່. ບໍ່ເຫັນ. ຄົນດັງເດ້ ດັງບ້ານກະດອນ ດັງບ້ານກະດອນນັ້ນແຫຼະ. ເຕັ້ນ ຟ້ອນຢູ່ ທີ່ເຫັນປິວເບິດ ພົງເບິດ. ໂດຍ ສູ້ໆເດີ ເບິດຄອບຄົວ. ມີເວລາກໍຊິມາຢາມໃໝ່. ໄປ ໂດຍ. ໄປ ໄປ ທີມງານເຮົາ ກັບ. ຫຼົບຝົນຢູ່ພີ່ນ້ອງເອີຍ ຝົນຕົກ. ແຕ່ກໍຍັງດີທີ່ມີສວນຜັກ ບໍ່ຕູນ. ນີ້ມາເບິ່ງອັນນີ້ ບໍ່ຕູນ ຫ້ອງນ້ຳ. ເປັນຈັ່ງໃດຫ້ອງນ້ຳ? ກໍໃຊ້ໄດ້ ກໍຍັງດີຢູ່ ໃຊ້ໄດ້ຢູ່. ເຂົ້າເບິ່ງ ອັດປະຕູ. ແມ່ນ ເອົາແພບັດ ແຕ່ວ່າຂາດເບິດເລີຍ. ຫັ້ນບໍ່ຫ້ອງນ້ຳ? ແມ່ນ. ອັນແລະຫ້ອງນ້ຳ ນີ້ກໍແອມກະສອບ ບໍ່ມີປອກ ມີແຕ່ໃສ່ກັບຂີ້ດິນ. ບໍ່ມີປອກ ໃສ່ຂີ້ດິນລົງໄປເລີຍ. ໂດຍ ຫົວກໍເຄາະເກັບນຳເຂົ້າກໍກິນ. ໂດຍ. ໄປພີ່ນ້ອງເອີຍ ເຮືອນຊານກໍປະມານນີ້ ມາຊິຖ່າຍໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງເຮືອນພີ່ນ້ອງ ຕ່ຳໆ ພີ່ນ້ອງເອີຍ ນີ້ ຕ່ຳ ຕ່ຳແຮງພີ່ນ້ອງ ແຕ່ວ່າມັນຍົກສູງໜ້ອຍໜຶ່ງ ບໍ່ຄືນ້ອງຈັນທະນາ ຈັນທະນາຕິດດິນ ແຕ່ວ່າຕອນນີ້ມັນແຕ່ພື້ນ ແຕ່ວ່າແຕ່ພື້ນຂຶ້ນໄປ ຕົວນີ້ຕ່ຳກວ່າອີກ ນ້ອງ ຈັນທະນາຍັງດີສູງກວ່າອີກນະ ໜ້ອຍໜຶ່ງ ພີ່ນ້ອງເນາະ. ແຕ່ວ່າຝາກພີ່ນ້ອງ ຊ່ວຍເປັນກຳລັງໃຈໃຫ້ອ້າຍເພິ່ນ ຄອບຄົວຂອງອ້າຍເພິ່ນ ແລ້ວກະນ້ອງເພິ່ນ ພີ່ນ້ອງເອີຍ. ລາວເຂົ້າຄົນອື່ນບໍ່? ໂດຍ. ແຕ່ວ່າເຮົາມານອນເລີຍ. ໂດຍ. ເປັນລາວເຂົ້າພີ່ນ້ອງ ນອນຢູ່ເຮືອນລາວເຂົ້ານະ ວ່າຊັ້ນຊະ. ໄປພີ່ນ້ອງ ບ່າວເຈັບກະບໍ່ມີຫຍັງຫຼາຍເນາະ ຊື້ໝີ່ ຫຼືວ່າມາມ່າໃຫ້ນ້ອງເພິ່ນພີ່ນ້ອງເນາະ ເພາະວ່າທາງບ່າວເຈັບກະບໍ່ມີຫຍັງມາກມາຍກ່າຍກອງຊິເອົາໃຫ້ ເພາະວ່າທາງຄວາມຝັນຂອງນ້ອງກໍຄືຢາກກິນມາມ່າກັບເຂົ້າປຸ້ນພີ່ນ້ອງ ແຕ່ວ່າບ່າວເຈັບກະບໍ່ສາມາດຊື້ໃຫ້ທັງສອງຢ່າງເນາະ ຊື້ໄດ້ແຕ່ມາມ່າໃຫ້ນ້ອງເພິ່ນເນາະ. ຖ້າຜິດພາດປະການໃດກໍຕ້ອງຂໍໂທດຂໍອະໄພເນາະ. ສຸດທ້າຍທ້າຍສຸດນີ້ ບ່າວເຈັບກໍຂໍອວຍພອນໃຫ້ຜູ້ໃຫຍ່ໃຈບຸນທຸກທ່ານທີ່ເຂົ້າມາຕິດຕາມຮັບຊົມເປັນກຳລັງໃຈຕະຫຼອດມາເນາະ. ຈັ່ງໃດຂໍໃຫ້ພໍ່ແມ່ພີ່ນ້ອງເນາະ ຈົ່ງມີແຕ່ຄວາມສຸກ ສຸຂະພາບແຂງແຮງ ຂໍອາຍຸໝັ້ນຂວັນຍືນເນາະ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນເນາະ ຢ່າເຈັບຢ່າຈົນ ແລ້ວກະໃຫ້ລ່ຳໆລວຍໆ ເບິດສູ່ຄູ່ສູ່ຄົນພີ່ນ້ອງເນາະ. ເຈີກັນຄລິບໜ້າພີ່ນ້ອງ ສຳລັບຄລິບນີ້ ສະບາຍດີເດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນພີ່ນ້ອງເນາະ ແລ້ວກະຂອບໃຈຫຼາຍໆເດີນ້ອງດາເດີ ທີ່ພາມາ ໂດຍ ຂອບອົກຂອບໃຈຫຼາຍໆພີ່ນ້ອງເອີຍ.